ທາງເຂົ້າສະຫະລັດ. ສະບາຍດີທ່ານຜູ້ຊົມ, ທ່ານຮູ້ແລ້ວບໍ່ວ່າ ສະຫະລັດໄດ້ອອກຄຳສັ່ງບໍ່ໃຫ້ຄົນລາວໃນປະເທດລາວເດີນທາງເຂົ້າສະຫະລັດ? ເຮົາມາພິຈາລະນາເຫດຜົນທີ່ທ່ານທຣຳອອກຄຳສັ່ງຫ້າມດັ່ງກ່າວເບິ່ງດູ ວ່າດ້ວຍເຫດຜົນອັນໃດ ແລະ ພວກເຮົາກໍຈະໄດ້ເຕືອນຍາດຕິພີ່ນ້ອງເຮົາໃຫ້ລະວັງກ່ຽວກັບເລື່ອງນີ້. ສະຫະລັດໄດ້ສັ່ງປະກາດຫ້າມຊາວລາວເດີນທາງເຂົ້າມາສະຫະລັດຢ່າງເຕັມຮູບແບບ ຍ້ອນຄວາມເປັນຫ່ວງກ່ຽວກັບຄວາມໝັ້ນຄົງແຫ່ງຊາດ, ການຄຸ້ມຄອງຂໍ້ມູນຂ່າວສານທີ່ບໍ່ພຽງພໍຂອງລັດຖະບານລາວ ແລະ ການບໍ່ຍອມຮັບເອົາຄົນສັນຊາດຂອງລາວກັບຄືນປະເທດທີ່ຖືກສັ່ງໃຫ້ເນລະເທດອອກຈາກສະຫະລັດ. ຂໍ້ຈຳກັດໃນປັດຈຸບັນໄດ້ຖືກສ້າງຕັ້ງຂຶ້ນໂດຍການປະກາດປະທານາທິບໍດີໃນເດືອນທັນວາ 2025 ຊຶ່ງໄດ້ຂະຫຍາຍຂໍ້ຈຳກັດທີ່ຜ່ານມາ. ກ່ອນໜ້ານີ້ ສປປ ລາວ ໄດ້ຖືກຈຳກັດບາງສ່ວນຕັ້ງແຕ່ເດືອນມິຖຸນາປີ 2025 ເປັນຕົ້ນມາ. ເຫດຜົນຫຼັກຂອງການຫ້າມ: ການກວດສອບ ແລະ ການແບ່ງປັນຂໍ້ມູນບໍ່ພຽງພໍ. ເຈົ້າໜ້າທີ່ສະຫະລັດກ່າວວ່າ ປະເທດລາວມີການສໍ້ໂກງຢ່າງແຜ່ຫຼາຍ, ການສໍ້ໂກງ ຫຼື ເອກະສານທາງແພ່ງ ແລະ ປະຫວັດອາຍາທີ່ບໍ່ໜ້າເຊື່ອຖື, ເຊິ່ງເຮັດໃຫ້ມີຄວາມຫຍຸ້ງຍາກໃນການກວດຫາພົນລະເມືອງຂອງຕົນຢ່າງພຽງພໍສຳລັບການເດີນທາງໄປສະຫະລັດ. ບັນຫາການສົ່ງກັບຄືນປະເທດ. ປະເທດລາວເປັນໜຶ່ງໃນບັນດາປະເທດທີ່ປະຕິເສດທີ່ຈະຮັບເອົາພົນລະເມືອງລາວກັບຄືນປະເທດທີ່ລັດຖະບານສະຫະລັດໄດ້ສັ່ງໃຫ້ເນລະເທດອອກຈາກສະຫະລັດ. ຄວາມກັງວົນດ້ານຄວາມປອດໄພແຫ່ງຊາດ. ການບໍລິຫານໄດ້ອ້າງເຖິງຈຸດປະສົງຄວາມປອດໄພແຫ່ງຊາດໂດຍທົ່ວໄປ ເລີຍຕ້ານການກໍ່ການຮ້າຍເປັນເຫດຜົນລວມສຳລັບການຂະຫຍາຍການຫ້າມ. ການເກືອດຫ້າມໂດຍທົ່ວໄປກວມເອົາຄົນເຂົ້າເມືອງສ່ວນໃຫຍ່, ນັກທ່ອງທ່ຽວ, ນັກຮຽນ, ພະນັກງານ ແລະ ວີຊາຄົນເຂົ້າເມືອງ, ໂດຍມີຂໍ້ຍົກເວັ້ນບາງສ່ວນສຳລັບຜູ້ຢູ່ອາໄສຖາວອນທີ່ຖືກຕ້ອງຕາມກົດໝາຍ, ຜູ້ຖືວີຊາທີ່ມີຢູ່ແລ້ວ, ນັກການທູດ ແລະ ນັກກິລາບາງຄົນ. ພໍ່ແມ່ພີ່ນ້ອງເຂົ້າໃຈດີແລ້ວຕິເນາະ ວ່າດ້ວຍເຫດຜົນໃດ? ສິ່ງສຳຄັນທີ່ພວກເຮົາລາວນອກຄວນຄິດກໍຄື ບັນດາຄົນລາວທີ່ຕັ້ງຖິ່ນຖານຢູ່ສະຫະລັດຈະຖືກເນລະເທດໄປລາວຄືນ, ແຕ່ ສປປ ລາວ ບໍ່ຮັບເອົາ. ບຸກຄົນເຫຼົ່ານັ້ນກໍຕ້ອງໄດ້ຖືກສົ່ງໄປທີ່ອື່ນ, ຄວາມຫຍຸ້ງຍາກກໍຈະມີຫຼາຍຂຶ້ນຕື່ມດີ. ເຫດການນີ້ກໍໜ້າເປັນຫ່ວງຫຼາຍທີ່ສຸດເນາະ. ຂ້າພະເຈົ້າມີຄຳຖາມຢູ່ບ່ອນວ່າ ເປັນຫຍັງລັດຖະບານລາວຈັ່ງບໍ່ຮັບເອົາຄົນລາວເຊິ່ງເປັນເຊື້ອຊາດຂອງຕົວເອງຢູ່ແລ້ວດີ? ບາດເຊື້ອຊາດຫວຽດ ແລະ ຈີນ ເປັນຫຍັງຈັ່ງຮັບເອົາມາເປັນພົນລະເມືອງລາວຢ່າງຖາວອນ, ທັງໆທີ່ວ່າເວົ້າລາວກໍບໍ່ເປັນ, ການຢູ່ກິນ, ນິໄສໃຈຄໍ, ຂະໜົບທຳນຽມປະເພນີກໍບໍ່ຄືກັນ? ບາດຄົນລາວແທ້ໆ ເປັນຫຍັງຈັ່ງຈຳແນກແບ່ງສອງ? ບາດວ່າທ່ານ ທອງລຸນ ສີສຸລິດ ປະທານປະເທດໄດ້ກ່າວຢູ່ເລື້ອຍໆວ່າ ຮຽກຮ້ອງໃຫ້ພີ່ນ້ອງລາວຢູ່ຕ່າງປະເທດມາຮ່ວມສ້າງສາກັບພີ່ນ້ອງລາວຢູ່ພາຍໃນນຳກັນ ແລະ ໃນກາງປີປີນີ້ກໍໄດ້ອອກກົດໝາຍວ່າ ຄົນລາວຢູ່ຕ່າງແດນໃຫ້ຖືວ່າເປັນເຊື້ອຊາດລາວຄືກັນ. ບາດນີ້ເປັນຫຍັງຈັ່ງບໍ່ຮັບເອົາຄົນລາວທີ່ເປັນເຊື້ອຊາດດຽວກັນ? ຂ້າພະເຈົ້າຢາກໃຫ້ບັນດາຊາວລາວທີ່ກັບໄປນິຍົມຊົມຊອບພັກລັດນັ້ນ ຖາມພວກເພິ່ນເບິ່ງດູ ວ່າດ້ວຍເຫດໃດຈັ່ງບໍ່ຮັບເອົາຄົນລາວດ້ວຍກັນ? ເຂົາບໍ່ໄດ້ຮຽກຮ້ອງໃຫ້ອອກງົບປະມານລ້ຽງເຂົາແມ່ນແຕ່ກີບດອນດຽວຕະວ່າເນາະ. ຄວາມເວົ້າ, ຄວາມປະກາດຂອງພັກລັດນັ້ນ ຢ່າໄປເຊື່ອເດີພີ່ນ້ອງ, ລ້ວນແລ້ວແຕ່ເປັນການຕົວະທັງນັ້ນເດີພີ່ນ້ອງ.